ວັນນີ້ບ່າວຍອດຊິພາມາຊົມພີ່ນ້ອງ ບ້ານທີ່ໄດ້ຈາກການທຳງານໃນປະເທດໄທເນາະ. ຫຼັງນີ້ກໍເປັນບ້ານຂອງນ້ອງຫຼ້ານ້ອຍເນາະ ທີ່ບ່າວຍອດໄດ້ສຳພາດເພິ່ນໄດ້ລົງເນາະ. ອັນນີ້ກໍຄືບ້ານຂອງນ້ອງຫຼ້ານ້ອຍທີ່ໄດ້ໄປທຳງານໃນປະເທດໄທເນາະ ຫຼາຍຄົນພີ່ນ້ອງ ເພາະວ່າລູກຂອງພໍ່ເພິ່ນເນາະ ມີແປດເກົ້າຄົນ ກໍໄປທຳງານໃນປະເທດໄທ ກໍໄດ້ບ້ານຫຼັງນີ້ເນາະ ລວມສາມັກຄີກັນ. ດຽວບ່າວຍອດຈະພາເລາະເນາະ ວ່າບ້ານຫຼັງໃດແດ່ທີ່ໄດ້ຈາກການທຳງານໃນປະເທດໄທພີ່ນ້ອງ. ບ່າວຍອດຈະພາເລາະເນາະ ນີ້ຄືໝູ່ບ້ານຂອງບ່າວຍອດເອງນະ ບ່າວຍອດຈະພາເລາະເນາະ. ອັນນີ້ກໍບ້ານພໍ່ບ່າວຍອດພີ່ນ້ອງ ບ່າວຍອດຈະພາເລາະ ນີ້ພີ່ນ້ອງ ແມ່ນເບິດແລ້ວພີ່ນ້ອງ. ຫຼັງນັ້ນກະແມ່ນເນາະ ຫຼັງສີນັ້ນ ອັນນີ້ກະແມ່ນເນາະພີ່ນ້ອງເນາະ. ອັນນີ້ກະເພິ່ນໄປທຳງານໃນປະເທດໄທ ຄ່ອນຂ້າງທີ່ຈະຫຼາຍປີແລ້ວພີ່ນ້ອງເນາະ. ນີ້ຄືພາບບັນຍາກາດເນາະ ນີ້ສ່ວນມາກກະຈະເປັນໝູ່ບ້ານເນາະ ຫຼືວ່າບ້ານທີ່ໄປທຳງານຈາກປະເທດໄທເນາະພີ່ນ້ອງເນາະ. ອັນນີ້ກະດຽວບ່າວຍອດຈະຖ່າຍໃຫ້ເບິ່ງ. ຫຼັງນີ້ກໍແມ່ນ ຫຼັງໃຫຍ່ໆ ນີ້ ຫຼັງນີ້ໃຫຍ່ມາກເນາະ ເປັນບ້ານທີ່ໄປທຳງານໃນປະເທດໄທແທບທັງເບິດເນາະພີ່ນ້ອງເນາະ. ຖືວ່າບ່າວຍອດຈະຖ່າຍລະອຽດເລີຍເນາະ. ຫຼັງນີ້ນີ້ໃຫຍ່ມາກໆ ພີ່ນ້ອງ ຖືວ່າຢູ່ໃນໝູ່ບ້ານບ່າວຍອດນະ ສ່ວນຫຼາຍກໍຈະໄປທຳງານໃນປະເທດໄທ ເພາະຫຼັງນີ້ໃຫຍ່ມາກໆ ພີ່ນ້ອງ. ຖືວ່າຄົນນີ້ກໍໄປທຳງານໃນປະເທດໄທ 20 ກວ່າປີພີ່ນ້ອງ 20 ກວ່າປີເນາະ. ຖືວ່າໄປທຳງານປະເທດໄທນີ້ຫຼາຍ. ຫຼັງນີ້ກະແມ່ນພີ່ນ້ອງ ຫຼັງນີ້ເພິ່ນກະໄປທຳງານໃນປະເທດໄທເນາະ. ຖືວ່າຫຼັງເດັ່ນໆ ຫຼັງໃຫຍ່ໆ ນີ້ ສ່ວນຫຼາຍກະຈະໄປທຳງານໃນປະເທດໄທເນາະພີ່ນ້ອງເນາະ. ເຊິ່ງບ່າວຍອດໄດ້ເຫັນນະ ບ່າວຍອດກະເວົ້າຕາມຄວາມຈິງເນາະ ບ້ານຫຼັງໃດທີ່ໄປທຳງານໃນປະເທດໄທພີ່ນ້ອງເນາະ. ຫຼັງນັ້ນກໍແມ່ນພີ່ນ້ອງ ຖືວ່າເຍອະມາກໆ ເນາະ ຈາກບ່າວຍອດໄດ້ເຫັນນະ ທີ່ຄົນທີ່ໄປທຳງານໃນປະເທດໄທນີ້ ຖືວ່າຫຼາຍເນາະ ຫຼາຍສິບ ຫຼືວ່າບໍ່ວ່າຫຼາຍສິບເນາະ ຖືວ່າຫຼາຍຮ້ອຍຄົນທີ່ໄປທຳງານໃນປະເທດໄທ ແຕ່ວ່າຫຼາຍສິບຄອບຄົວເລີຍກັນເລີຍທີດຽວເນາະ ທີ່ໄດ້ຈາກການທຳງານໃນປະເທດໄທພີ່ນ້ອງ. ອັນນີ້ບໍ່ແມ່ນແຕ່ ອັນນີ້ກໍເປັນສ່ວນໜຶ່ງເນາະ ເປັນສ່ວນໜຶ່ງ ສ່ວນຫຼາຍກໍຈະແມ່ນໄປທຳງານໃນຕ່າງປະເທດ ຫຼືວ່າໄປທຳງານໃນປະເທດໄທນັ້ນແຫຼະພີ່ນ້ອງ ທີ່ໄດ້ມາເງິນມາສ້າງເນາະ ທີ່ໄດ້ເງິນມາສ້າງ. ນີ້ບ່າວຍອດກໍເວົ້າຄວາມຈິງເນາະ ເວົ້າຄວາມຈິງ. ແລ້ວກໍຈະມີແບບນີ້ແຫຼະພີ່ນ້ອງເນາະ ກໍຈະມີແບບນີ້ເນາະ. ເພິ່ນລ້ຽງວົວກໍຈະລ້ຽງແບບນີ້ພີ່ນ້ອງເນາະ ເພິ່ນຈະລ້ຽງແບບວ່າຄອກແບບນີ້. ອັນນີ້ຄືຄອກວົວເນາະ ຂອງໄອ້ຄົນລາວເຮົາເນາະ. ຄືບ້ານບ່າວຍອດເພິ່ນຈະລ້ຽງແບບນີ້ເນາະພີ່ນ້ອງ. ອັນນີ້ພື້ນທີ່ ແລ້ວກໍຈະມີໄອ້ຕົງກອງຟາງແບບນີ້ເນາະ ເພິ່ນຈະລ້ຽງແບບວ່າພື້ນທີ່ແບບນີ້. ແລ້ວບ່າວຍອດຈະໄປເຈາະເບິ່ງ ຍັງມາແກ້ສົ່ງຢູ່ນີ້. ແລ້ວກໍພື້ນທີ່ແບບນີ້ພີ່ນ້ອງ ອັນນີ້ເພິ່ນດັງໄຟໜຶ້ງເຂົ້າເນາະ ແບບນີ້ນະ ບ້ານບ່າວຍອດນະ ວິທີດັງໄຟໜຶ້ງເຂົ້າ. ນີ້ກໍຍາຍ ສະຫວັດດີຄັບຍາຍ. ມີຜູ້ສາວນ້ອຍອີກພີ່ນ້ອງ ລີ້ຢູ່ນີ້ນະ ໃນພື້ນ ໄປແລ້ວ ກໍຕາມຫາໄປຢູ່ຫາຢູ່ຫາກິນແລ້ວ ຍ້າຍໄປເມືອງໄທພຸ້ນລະ ໄປກຸງເທບພີ່ນ້ອງ. ພື້ນທີ່ແບບ ພື້ນທີ່ປະມານນີ້ເນາະ ທີ່ແບບວ່າ ຄືບ້ານບ່າວຍອດນະ ເພິ່ນກໍຈະລ້ຽງແບບນີ້ພີ່ນ້ອງເນາະ ລ້ຽງຢູ່ໃນພື້ນທີ່ ມີພື້ນທີ່ໜຶ່ງ ແລ້ວກໍໄອ້ຈະລ້ຽງແບບນີ້ ແລ້ວກໍຈະມີກອງຟາງເນາະ ທີ່ເພິ່ນໄວ້ແບບນີ້ນະພີ່ນ້ອງ ເພິ່ນໄວ້ແບບນີ້ນະ. ທີ່ຫຼາຍໆໝູ່ບ້ານ ຫຼາຍໆຄອບຄົວເລີຍທີ່ເຮັດແບບນີ້ ຖືວ່າແທບທຸກຄອບຄົວເນາະ. ນີ້ຄືພື້ນທີ່ເນາະພີ່ນ້ອງເນາະ ພື້ນທີ່ຕົງນີ້ພີ່ນ້ອງ. ອັນນີ້ກໍຈະເປັນກອງຟາງເນາະ ເພິ່ນກໍຈະໄວ້ແບບນີ້ເລີຍເນາະພີ່ນ້ອງເນາະ ເພິ່ນກໍຈະໄວ້ແບບນີ້ເລີຍເນາະ. ອັນນີ້ພື້ນທີ່ກອງຟາງ ນີ້ຄືສ່ວນຫຼາຍກະບ້ານບ່າວຍອດກະຈະໄປທຳງານໃນປະເທດໄທພີ່ນ້ອງ. ເຊິ່ງບ້ານຫຼັງນີ້ກະແມ່ນພີ່ນ້ອງເນາະ ບ້ານຫຼັງນີ້ເພິ່ນກະໄປຜູ້ດຽວເນາະ ເປັນເມຍເພິ່ນກະຢູ່ບ້ານເນາະ. ນີ້ຄືພັນລະຍາຂອງເພິ່ນເນາະ ພັນລະຍາຂອງບ້ານຫຼັງນີ້ນະພີ່ນ້ອງ ຖືວ່າກວາດໃບໄມ້ນະ ກວາດໃບໄມ້ແຕ່ເຊົ້າເລີຍ. ນີ້ຄືພາບບັນຍາກາດເນາະ ພາບບັນຍາກາດບ້ານບ່າວຍອດພີ່ນ້ອງ ຈິງໆເນາະ. ແຕ່ຕອນນີ້ບ່າວຍອດກໍມາເຖິງແລ້ວພີ່ນ້ອງເນາະ ຖືວ່າມາເຖິງໄອ້ຮ້ານເນາະພີ່ນ້ອງເນາະ ກໍຈະເປັນຮ້ານປະມານນີ້. ດຽວບ່າວຍອດຈະອອກຖ່າຍເບິ່ງເນາະ ກໍຮ້ານປະມານນີ້ພີ່ນ້ອງ ກໍຈະມີ ໄອ້ເສື້ອຜ້າເນາະ ກະເສື້ອຜ້ານີ້ກະຫຼາກຫຼາຍພີ່ນ້ອງ ເສື້ອຜ້ານີ້ກະຫຼາກຫຼາຍເນາະ. ເຊິ່ງອັນນີ້ກະຕັ້ງຢູ່ບ້ານບ່າວຍອດເອງພີ່ນ້ອງເນາະ ຕັ້ງຢູ່ບ້ານບ່າວຍອດເນາະ ກະຢູ່ທີ່ໄອ້ເມືອງທ່າແຂກພີ່ນ້ອງເນາະ ເມືອງທ່າແຂກ ໄອ້ແຂວງຄຳມ່ວນພີ່ນ້ອງເນາະ. ຖືວ່າຕອນນີ້ບ່າວຍອດກະເຫັນໄອ້ສິນຄ້າທີ່ເປັນຂອງໄທເນາະ ຄືພີ່ນ້ອງຄົນໄທກະຢາກເບິ່ງວ່າມີຫຍັງແດ່ເນາະ ຄືບ່າວຍອດເອງກະແບບວ່າບໍ່ໄດ້ມີໂອກາດໄດ້ຖ່າຍພີ່ນ້ອງ. ນີ້ຄືກະຈະເປັນສິນຄ້າທີ່ມາຈາກປະເທດໄທນະພີ່ນ້ອງ ຫຼາຍຢ່າງເນາະ ແມ້ແຕ່ໄອ້ກະທິງແດງເນາະ ອັນນີ້ກະທິງແດງກະຈະເປັນໄອ້ສະຫຼາກ ຫຼືວ່າພາສາໄທໂດຍຕົງເນາະ ກະຈະ M100 ພີ່ນ້ອງ ຄາຣາບາວເນາະ ແມ້ກະທັ່ງນົມແລັກຕາຊອຍເນາະ. ນີ້ຄືສິນຄ້າທີ່ມາຈາກປະເທດໄທນະພີ່ນ້ອງເນາະ ໄອ້ຄຣີມເດັກເນາະ ຫຼືວ່າອັນນີ້ກະຈະແມ່ນເນາະພີ່ນ້ອງເນາະ. ຖືວ່າອັນນີ້ກະຈະເປັນສິນຄ້າທີ່ມາຈາກປະເທດໄທຄືກັນພີ່ນ້ອງ ຖືວ່າຫຼາຍຢ່າງນະພີ່ນ້ອງເນາະ. ອັນນີ້ກະຄືແບບວ່າຢູ່ໃນຕ່າງຈັງຫວັດເນາະ ຫຼືວ່າຢູ່ແບບວ່າຢູ່ໃນໝູ່ບ້ານທີ່ບ່າວຍອດຢູ່ນະ ແຕ່ວ່າເພິ່ນເປັນແບບວ່າເປີດຂາຍໄອ້ເຄື່ອງໃຊ້ເນາະພີ່ນ້ອງເນາະ ຄົວເຮືອນ ແລ້ວກະຈະມີເສື້ອຜ້າເນາະ. ອັນນີ້ກະຈະເປັນໄອ້ຜົງຊັກຟອກ ນີ້ກະຈະເປັນຂອງໄທເນາະພີ່ນ້ອງເນາະ. ແຕ່ວ່າອັນນີ້ຖົງລະແສນບໍ່ນາງນີ້ ແມ່ນບໍ່? ອັນນີ້ຖົງລະ 100,000 ກີບພີ່ນ້ອງ ຖົງລະ 100,000 ກີບ ກະປະມານໄອ້ 120 ບໍ່ເນາະ ບ່າວຍອດກະບໍ່ຮູ້ ກະໜ້າເດົາບໍ່ຖືກເນາະ ແຕ່ວ່າ 100,000 ກະ 100 ກວ່າບາດເນາະ ຖົງໜຶ່ງກະປະມານ 100 ກວ່າບາດ. ສ່ວນຫຼາຍກະຈະເປັນຂອງໄທພີ່ນ້ອງ ຂະໜາດນ້ຳຈິ້ມເນາະ ນີ້ພີ່ນ້ອງ ໄອ້ນ້ຳຈິ້ມນີ້ເນາະ ກະເປັນຂອງໄທ. ພີ່ນ້ອງຄົນໄທຖາມວ່າ ຢູ່ຕ່າງຈັງຫວັດ ຢູ່ໃນຊົນນະບົດແບບນີ້ ມີສິນຄ້າໄທບໍ່ເນາະ? ແຕ່ຖາມວ່າມີບໍ່ສິນຄ້າລາວ ກະມີພີ່ນ້ອງນີ້ເນາະ ຄືຈັ່ງຍົກຕົວຢ່າງນີ້ກະຄື ກະຈະມີຫຼາກຫຼາຍເນາະ ແຕ່ສ່ວນມາກເນາະ ຄືບ້ານບ່າວຍອດນະ ກະຈະໃຊ້ຂອງໄທພີ່ນ້ອງ ສ່ວນມາກກະຈະໃຊ້ຂອງໄທ ແມ້ແຕ່ຢາຂີດມົດເນາະ ນີ້ກະຈະແມ່ນຂອງໄທນະ ສ່ວນມາກກະຈະນິຍົມໃຊ້ຂອງໄທ. ແຕ່ຖ້າວ່າຂອງລາວຂອງຫວຽດມີບໍ່? ມີແຕ່ໜ້ອຍພີ່ນ້ອງ ສ່ວນຫຼາຍຈະເຕັມໄປເບິດກະຈະແມ່ນຂອງໄທພີ່ນ້ອງ ນັບຂຶ້ນແຕ່ໄອ້ນີ້ພີ່ນ້ອງເນາະ ໄອ້ແບບວ່າຂອງຢູ່ຂອງກິນເນາະ ຫຼືວ່າແມ້ກະທັ່ງແຊມພູ ຢາສະຜົມເນາະ ກະສ່ວນຫຼາຍກະຈະນຳເຂົ້າມາຈາກປະເທດໄທ. ນັ້ນລະຄືທີ່ແບບວ່າຫຼາຍຄົນໄປປະເທດໄທແລ້ວເພິ່ນຈະແບບວ່າຢາກຖ່າຍເນາະ ແບບວ່າຫຼາຍຢ່າງທີ່ເປັນຂອງໄທນະ. ມື້ນີ້ບ່າວຍອດກະບຸກພິສູດໄວ້ເລີຍວ່າ ກອງຢູ່ຕຣົງໜ້ານີ້ເນາະ ສ່ວນຫຼາຍແບບວ່າ 90% ນະພີ່ນ້ອງເນາະ ເປັນຂອງໄທ. ຖາມວ່າຂອງຫວຽດມີບໍ່ເນາະ? ຫຼາຍຄົນຖາມວ່າຂອງຫວຽດມີບໍ່?